ອ້າວ ພີ່ນ້ອງເອີຍ ທັກທາຍສະບາຍດີ ສະບາຍດີ ແລ້ວກໍສະຫວັດດີເດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນ ພີ່ນ້ອງເອີຍ. ພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າ ພີ່ນ້ອງເອີຍ. ເປີດພາບມາກໍຊິເຫັນເຮືອນຂອງບ່າວສະໂລ ພີ່ນ້ອງເອີຍເນາະ ບ່າວສະໂລ ສາວພອນວິໄລເພິ່ນ FC ຫຼາຍຄູ່ຫຼາຍຄົນທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມເນາະ ຄລິບມື້ນັ້ນ ກະຜູ້ໃດເຂົ້າມາເບິ່ງມາຊົມກໍເບິ່ງຄລິບຍາວໆໃຫ້ແດ່ເດີເນາະ. ນ້ອງແດງນ້ອງກຶຫັ້ນແຫຼະ ໜ້າຊິຢູ່ເທິງ ເບິ່ງຄລິບຍາວໆໃຫ້ແດ່ເດີ ພີ່ນ້ອງເອີຍເນາະ. ເປັນກຳລັງໃຈໃຫ້ບ່າວລາວແດ່ເນາະ ຍອດວິວບໍ່ດີ ພີ່ນ້ອງເອີຍ ທູໆໄທໆໄປ ຈັກຊິໄປຖ່າຍທາງໃດ ໄປຊ່ອຍເຫຼືອຜູ້ໃດທາງໃດ ຊິໄປເປັນສະພານບຸນໃຫ້ໃຜທາງໃດ ຊິໄປເປັນນັກບຸນທຸນຊາວບ້ານໃຫ້ໃຜທາງໃດ ກະແນະນຳມາເດີພີ່ນ້ອງເດີເນາະ. ຄົນທຸກຄົນຍາກມັນກໍມີຫຼາຍຢູ່ດອກເນາະ ແຕ່ບາງຄົນເຮົາກໍຊ່ອຍເຂົາໄປແລ້ວ ເຮົາກໍໃຫ້ເຂົາຊ່ອຍເຫຼືອເຈົ້າຂອງບາດນີ້. ສຳລັບເຂດບ່າວລາວທີ່ເຂົ້າໄປຊ່ອຍເຫຼືອເຂົານີ້ ຄືເຂົາທຸກອີ່ຫຼີເດີພີ່ນ້ອງເດີ ບໍ່ໄດ້ມີວ່າໄປແນວໃດ ເຂົາຮຽກວ່າໄປສະແດງເອົາ ໄປເຮັດຄອນເທັນເອົາ ບໍ່ມີເດີ ຄືເຂົາທຸກອີ່ຫຼີ ທຸກຈິງໆນະ ທຸກໄມ່ມີອະໄລຈິງໆນະ. ບໍ່ໃຊ່ວ່າເປັນການສະແດງເນາະ ແບບມາຫຼອກ FC ຫຼອກຜູ້ຫຼັກຜູ້ໃຫຍ່ ບໍ່ແມ່ນເດ້ເນາະ. ຄັນແບບນັ້ນເຮົາບໍ່ເຮັດເດ້ ເຮົາບໍ່ເຫັນດີນຳ ເຮົາບໍ່ໄປໃກ້ອີກເນາະ. ພວກທີ່ວ່າມີກໍວ່າບໍ່ມີຫັ້ນນະ ຄົນທີ່ມີກໍຄືເຮົາບໍ່ໄປເຊາະເລີຍ. ນີ້ຄອບຄົວທີ່ເຮົາມາຖ່າຍເຂົານີ້ ຄືເຂົາບໍ່ມີອີ່ຫຼີເນາະ. ຖ້າຜູ້ໃດທີ່ຕິດຕາມບ່າວລາວກໍຊິຮູ້ດີເນາະ ຊິຮູ້ດີຫັ້ນແຫຼະວ່າບ່າວລາວເປັນຄົນຈັ່ງໃດ ເປັນຄົນຕົງໆ ພີ່ນ້ອງເອີຍ ຕົງໄປຕົງມາ. ເອົ້າ ບັກກຶກເປັນຫຍັງຫັ້ນນະ ກຶກ? ເປັນຫຍັງກຶກ? ຄືວ່ານອນຢູ່ ຍັງຫາຍໃຈຢູ່ບໍ່ຫັ້ນນະ? ເກີດອີ່ຫຍັງຂຶ້ນກັບບັກກຶກອັນນີ້? ເປັນຫຍັງຄືສັ່ນ? ຮະ? ເກີດອະໄລຂຶ້ນ? ໃສນ້ອງເດ້ຊະ? ແດງເດ້ ແດງກໍຢູ່ເທິງນະ. ມັນນີ້ຢູ່ໃນພຸ້ນຈັກເນາະ. ສະບາຍດີ. ມັນສັກລາວ. ໃຜສັກ? ກຶກ. ເປັນສັກອີກຊັ້ນບໍ່? ເອົ້າ ມັນເປັນຄັນຍັງບໍ່ເຊົາ. ຄືວ່າແນວນັ້ນ ໃສ່ແລ້ວຢາ. ເປັນສັກ ສັກບໍ່ໄດ້ສັກໄປນາງລອຍນະບໍ່? ສັກ. ມັນເຄີຍເປັນບໍ່? ບໍ່ແລ້ວ ຫາກວ່າມັນເປັນຄັນ. ເປັນຄັນແລ້ວມັນສັກ. ເຮັດແນວໃດຊະມັນຈັ່ງຄືນ? ຈັກແລ້ວ ທາຢາກໍຍັງບໍ່ເຊົານະ ເຮົາກໍຄາມັນເສັດ. ມັນຕ້ອງອັນຮັກສາຄວາມສະອາດນຳໄດ້ບໍ່ສະໂລ? ໂດຍ. ບາດນີ້ບັດບໍ່ມີໃຜເບິ່ງມັນໄດ້ບາດ. ບໍ່ມີໃຜເບິ່ງອັນນັ້ນ ເຮົາກໍໄປນາເສກນັ້ນໄປຕູບນ້ຳນະ. ມັນບໍ່ມີໃຜເບິ່ງ ບໍ່ມີໃຜອາບນ້ຳ. ຊຸມເຈົ້ານະ ແບບວ່າຮັກສາຄວາມສະອາດບໍ່ໄດ້ ເອີ້ນບັກຫຳແດງລົງມາດູ. ຈົ່ງເຊົາ ເສັງບໍ່ໄດ້ ຈົ່ງເຊົາ. ແຕ່ວ່າບັກຫຳກຶກ ໃຫ້ມັນລົງມາ. ຈົ່ງເຊົາ ຈົ່ງເຊົາເອີຍ. ເຮົາໄປເສັງພະນາຍໜ່ວຍເບິ່ງ ເອົາໂກນຄົນໃດກໍດີ. ເສັງພະນາຍ. ມາຈັກມື້ແລ້ວນີ້? ມາສອງສາມມື້. ອໍ ບໍ່ໄດ້ໄປໜອງເບັນນະ ສອງສາມມື້ແລ້ວ. ໄປນາແຊງແລ້ວກໍມາພີ້ເລີຍ. ມາພີ້ເລີຍ. ບໍ່ມີວຽກເຮັດແລ້ວຢູ່ພຸ້ນ. ບໍ່ມີວຽກເຮັດ ມັນໝົດວຽກແລ້ວເມືອ. ບໍ່ໄດ້ລົງຟືນລົງເຕົາແລ້ວ. ບໍ່ໄດ້ລົງແລ້ວ ມັນໝົດນ້ຳແລ້ວ ນ້ຳມັນບົກແລ້ວ. ນ້ຳກໍບໍ່ມີ. ໂດຍ. ນ້ອງສາວນະໄປຂາຍກະບອງ. ໂດຍ. ພອນວິໄລໄປຂາຍກະບອງ ໄປເກັບຂີ້ຕົກຫັ້ນແຫຼະ ແລ້ວກໍໄປຂາຍບາດນີ້ເນາະ ເອົາໄປຂາຍຢູ່ເມືອງຊົນວ່າຊັ້ນ. ແລ້ວມື້ໃດຊິກັບໄປອີກບາດນີ້? ຍັງເຫິງເຕີບຫັ້ນແລ້ວ ຫາກະຈຸ ເຂົ້າອອກແລ້ວ ກຳລັງ. ງາມຢູ່ບໍ່? ງາມ. ຊິໄດ້ຫຼາຍຢູ່ດອກຊັ້ນເນາະ. ໂດຍ. ວ່າຊິໄປເບິ່ງບ່ອນນາແຊງ ອັນວ່າສະໂລນີ້ກໍບໍ່ເຫັນຊ້ຳພີ່ນ້ອງເອີຍ ບໍ່ໄດ້ໄປຊ້ຳ ຫັ້ນຫັ້ນນີ້ນີ້ ຫັ້ນຫັ້ນນີ້ນີ້ ເວລາບໍ່ຕົງກັນ. ມັນບໍ່ລົງມາຊ້ຳບໍ່? ມັນບໍ່ລົງມາ. ມັນເປັນຫຍັງ ມັນຄືຈ່ອຍແທ້ດຽວນີ້ບໍ່? ບໍ່ຈັກນຳມັນແລ້ວ ນັ້ນແລ້ວມັນບໍ່ກ້າລົງນະ ມັນສູບແຕ່ຢາ. ມັນຈ່ອຍໃດ໋. ຈ່ອຍ. ຜູ້ເປັນອ້າຍຕ້ອງເບິ່ງຕ້ອງຖາມມັນວ່າເປັນຫຍັງມັນຄືຈ່ອຍແທ້. ມັນມີເງິນແລ້ວມັນສູບຫຼາຍບໍ່? ມັນສູບຫຼາຍ. ມັນຈ່ອຍ ມັນຜອມຢູ່. ມັນຈ່ອຍ ຈັກມັນເປັນແນວໃດ ເຮົາກໍໄປນາແຊງແບບນີ້ແລ້ວໄປບໍ່ໄດ້ຢູ່ນະ. ມັນສູບຢາຫຍັງດຽວນີ້? ຢາກັບກະເດິບ ກະເດິບ ກະເດິບ ກະເດິບນະບໍ່? ຄືເຂົານະບໍ່? ຢານັ້ນຢາແດງຫັ້ນເດ້. ມັນເປັນໄອບາດນີ້. ໄອ ຈະໄປສູບຫຼາຍແຮງອັນນັ້ນ. ແມ່ຮັກເພິ່ນກໍວ່າ ນ້ອງແດງນີ້ຄືເວົ້າຍາກແທ້ ໃຫ້ອາບນ້ຳຊັກເສື້ອຜ້ານີ້ກໍຊິບໍ່ໄດ້ບໍ່? ຄັນເວົ້າຍາກແຫຼະ ແມ່ເພິ່ນຊິບໍ່ຮັກບໍ່ແພງ ເພິ່ນຊິບໍ່ຝາກເງິນມາໃຫ້ເດ້ວ່າຊັ້ນ. ແລ້ວບ່າວລາວກໍມາຖາມມື້ນັ້ນວ່າເງິນເບິດແລ້ວ ບໍ່ເຫຼືອເງິນຈັກກີບ ເງິນໄປໃສເບິດ? ບໍ່ຈັກເນາະ ມັນ ເຮົາກໍບໍ່ຮູ້ ມັນຊື່ເສື້ອລາວວ່າ ຈັກບໍ່ໄດ້ຫຼິ້ນ ຊື່ເສື້ອ ສະໂລ ຊື່ຊ່ອງ ບໍ່ໄດ້ຫຼິ້ນນຳບໍ່? ເຈົ້າບໍ່ໄດ້ເອົາເງິນນ້ອງໄປບໍ່? ບໍ່ໄດ້ ຂ້ອຍບໍ່ໄດ້ເອົາ ບໍ່ໄດ້ ລາວໃຫ້ຂ້ອຍເອົາ ລາວບໍ່ໃຫ້ຂ້ອຍບໍ່ໄດ້ເອົາ. ອ້າວ ມັນຈັກເນາະ ມັນຊື່ຊ່ອງ ມັນຄືເວົ້າມື້ນັ້ນ ເວົ້າກັບບ່າວລາວວ່າ ອ້າຍເອົາໄປເບິດ ມັນວ່າ ປະ ມັນເວົ້າໄປ ມັນບໍ່ຈັກພາສາລາວ ໃຜຊິໄປເອົາຂອງມັນ ອ້າຍເອົາໄປຊື້ນ້ຳມັນນັ້ນເຂົ້ານາແຊງວ່າຊັ້ນ ມັນໃຫ້ ໂອ້ຍ 10 ພັນ ຖ້າຊື້ຢາສູບໄປເອົາ ມັນໃຫ້ເທົ່າໃດ ເວົ້າດູຫາ 10 ພັນກີບ ເພາະວ່າຜູ້ໃຫຍ່ເພິ່ນເບິ່ງວ່າເພິ່ນບໍ່ພໍໃຈບາດນີ້ ວ່າເປັນຫຍັງອັນເຈົ້າຕ້ອງໄປເອົາເງິນນ້ອງວ່າຊັ້ນ ເງິນນີ້ເພິ່ນຝາກມາໃຫ້ນ້ອງແດງໄວ້ຕິດຕົງຕິດໂຕ ຊື່ຊ່ອງມັນ ຖາມເບິ່ງມັນນະ ເອີ້ນມັນ ໄວ້ຕິດຕົງຕິດໂຕ ແລ້ວກໍເອົາໄວ້ໃຊ້ຈ່າຍເພິ່ນວ່າ ຂອງບ່າວສະໂລກໍໄດ້ຢູ່ມື້ນັ້ນ ແລ້ວເພິ່ນກໍເຄີຍຝາກມາໃຫ້ຢູ່ ຂ້ອຍບໍ່ໄດ້ເອົາ ມາຊື່ຊ່ອງ ຂ້ອຍຖາມ ແສງຜູ້ໃດຈົກສາວເລີຍ ບັດຖາມວ່າອ້າຍເອົາໄປຊື້ນ້ຳມັນເຂົ້ານາແຊງວ່າຊັ້ນ ນີ້ຊ່າງຜູ້ມາເຮັດນີ້ ເຮືອນນີ້ໃຫ້ຖາມໃຫ້ເດ້ ເວົ້າພາສາຊຸມເຈົ້າຫັ້ນແຫຼະ ສື່ສານກັນ ມັນກໍວ່າແນວນັ້ນ ບັດມາຖາມອ້າຍມື້ນີ້ ເພາະວ່າອ້າຍບໍ່ໄດ້ເອົາ ມັນໃຫ້ຢູ່ 10 ພັນວ່າຊັ້ນ ບໍ່ໄດ້ຊື້ຢາສູບ ເອົ້າ ເງິນ ເທົ່າໃດມາເຈົ້າໃຫ້ມັນ ເງິນ 5-6 ແສນ ຜູ້ເຫຼືອເງິນຢູ່ 4 ແສນ 5 ແສນ ຜູ້ໃດ ວ່າຊື່ຊ່ອງ ຂ້ອຍຖາມ ເຫັນຢູ່ເງິນມັນ ຂ້ອຍບໍ່ໄດ້ເອົາ ມັນໃຫ້ກໍເອົາ ບໍ່ໃຫ້ກໍຢ່າ ຂ້ອຍບໍ່ໄດ້ກຳແພງເອົາດອກ ມັນຢ້ານເວົ້າ ອັນນັ້ນມັນຢ້ານ ມັນບໍ່ກ້າລົງເລີຍ ຂ້ອຍລະຄິດວ່າ ຫຼືວ່າອ້າຍຊິເອົາໄປຖືໄວ້ໃຫ້ນ້ອງບໍ່ ຢ້ານແບບວ່າມັນໃຊ້ເງິນບໍ່ເປັນຫັ້ນນະ ບໍ່ໄດ້ຖື ຢ່າມັນ ເງິນມັນຂອງໃຜຂອງມັນ ໃຜຊິໄປຢ້ານເອົາ ຢ້ານວ່າໄປຖືໄວ້ໃຫ້ນ້ອງແນວນີ້ ແບບວ່າມັນໃຊ້ບໍ່ເປັນ ຢ້ານໃຊ້ໄປໃນທາງບໍ່ດີ ໃຊ້ໄປຟຸມເຟືອຍແບບນີ້ ມັນວ່າຢາກຊື້ຊ່ອງ ຢາກໄດ້ຊື້ ລາວຊື້ ຢ່າມັນ ແມ່ຮັກນ້ອງແດງເດີ ຜູ້ເຂົ້າມາເບິ່ງມາຊົມຢູ່ ກໍສະຫຼຸບແລ້ວ ອ້າຍບໍ່ໄດ້ເອົາເງິນນ້ອງເດີ ອ້າຍບໍ່ໄດ້ເອົາ ມີແຕ່ນ້ອງໃຫ້ນີ້ ພໍໄດ້ຊື້ຢາສູບ 10 ພັນວ່າຊັ້ນມື້ນະ ບາດນີ້ກໍບໍ່ຮູ້ຊ້ຳວ່ານ້ອງເອົາເງິນໄປເຮັດຫຍັງ ວ່າໄປຊື້ໂສ້ງຊື້ເສື້ອ ມັນຊື້ຢູ່ບໍ່ ມັນໄດ້ຢູ່ບໍ່ລະບາດນີ້ ເຫັນຢູ່ບໍ່ເສື້ອຜ້າ ເຫັນຢູ່ ທີ່ມັນຊື້ ໂສ້ງມັນຊື້ໂຕໜຶ່ງ ໂສ້ງນະ ແມ່ນວ່າ ແລ້ວກໍເສື້ອອີກ ຊື້ແຕ່ຕອນໄປສີດຢາພຸ້ນບໍ່? ໂດຍ ຊື້ແຕ່ນັ້ນແຫຼະ ຈັກມັນໄປໃສ ເງິນມັນກໍບໍ່ຈັກເລີຍ ບໍ່ເຫັນເລີຍ ຈັກມັນເອົາໄປໃສ ຂ້ອຍກໍບໍ່ຮູ້ ມັນວ່າໝົດແລ້ວ ຊື້ເສື້ອ ມັນວ່າ ຊື້ໂສ້ງ ຫຼືມັນເຫ່ຍ ມັນອີ່ຫຍັງບໍ່ ຫຼືຈັ່ງໃດ ຈັກກໍມັນເຫ່ຍ ບໍ່ຈັກ ບໍ່ຈັກນຳມັນ ຖາມມັນກໍມາບອກ ມັນວ່າຊື້ໂສ້ງ ຊື້ໂສ້ງ ເຮົາກໍຢ່າ ຊັດເຈນພີ່ນ້ອງເອີຍ ເອີ້ນກໍບໍ່ລົງມາຊ້ຳບາດນີ້ ພາກັນກິນເຂົ້າກິນນ້ຳກ່ອນຍັງນີ້? ຍັງບໍ່ທັນກິນ ຍັງບໍ່ທັນກິນຢູ່ ໂດຍ ເຂົ້າເຊົ້າໄດ້ກິນກັບຫຍັງຊະ? ກິນແກງປາແຫຼະ ໄປຫາເມື່ອວານຢູ່ນາພຸ້ນ ໄປກັບໃຜ? ໄປກັບນ້ອງນີ້ແຫຼະ ມັນຍັງໄອຢູ່ບໍ່ນີ້? ໂດຍ ຄັນເຈົ້າບໍ່ເລີກ ຄັນເຈົ້າບໍ່ນັ້ນຢາ ສູບຢາແລ້ວມັນໄອ ບາງທີມັນກ່ຽວກັບປອດ ບາງເທື່ອຢາເຜັດ ບາງເທື່ອຢາລາວ ມັນຊື້ສູບຂ້ອຍ ບອກແລ້ວມັນບໍ່ຟັງຄວາມ ຢາ ຊື້ແຕ່ຢາສູບເນາະ ບໍ່ໄດ້ຊື້ຢ່າງອື່ນນຳ ມັນຈ່ອຍຊື້ຢາສູບ ສູບຢາ ບໍ່ວ່າຕິ ສູບຢາ ສູບຢາຊື່ໆນີ້ກໍຊິຈ່ອຍ ພີ່ນ້ອງເອີຍ ມັນຊິເປັນໄປໄດ້ບໍ່? ມັນຊິແມ່ນບໍ່ ບ່າວສະໂລ ສູບຢາຊື່ໆນີ້ກໍຊິຈ່ອຍ ຈັກແລ້ວຈ່ອຍແລ້ວມັນເມື່ອຍ ຄັນວ່າ ຢ້ານມັນຈ່ອຍເດີ ຄັນວ່າເຮົາບໍ່ໄດ້ກິນເຂົ້າກິນນ້ຳແນວນີ້ ບໍ່ມີຂອງຢູ່ຂອງກິນແນວນີ້ ຂ້ອຍເຊື່ອຢູ່ໂຕນີ້ ຄັນວ່າສູບຢາຊື່ໆນີ້ ເພາະວ່າມັນບໍ່ໄດ້ມີແຕ່ນ້ອງແດງສູບ ເຂົາກໍສູບກັນທົ່ວໄປຫັ້ນນະ ຊິເຮັດໃຫ້ຈ່ອຍໄດ້ບໍ່? ບໍ່ໄດ້ກິນຢ່າງອື່ນນຳ ບໍ່ ມັນບໍ່ໄດ້ກິນ ແຕ່ເທື່ອກໍມີອາຫານກິນ ແຕ່ເທື່ອກໍບໍ່ໄດ້ກິນອາຫານ ມັນກິນມັນບໍ່ເຕັມມັນນະ. ບໍ່ໄດ້ກິນຫຼາຍບໍ່? ໂດຍ. ມັນກິນແບບມັນ ໂອ້ຍ ມັນກິນມັນອັນນັ້ນ ມັນເລືອກແນວກິນນະ. ບໍ່ສົນໃຈເຂົາບໍ່ກິນ. ມັນເລືອກແນວກິນ. ເລືອກແນວກິນ. ອັນນັ້ນແຫຼະມັນຈັ່ງຈ່ອຍນະ. ນີ້ແຫຼະພີ່ນ້ອງເອີຍ ເຂົາກໍຢູ່ບ້ານ ເຂົາກໍບໍ່ໄດ້ມີວຽກເຮັດງານທຳດອກ ຢູ່ໄປໂງດໆງຽດໆແນວນີ້ແຫຼະ. ຈັກຊິໄປຫາຫຍັງເຮັດຫຍັງ ມັນບໍ່ໄດ້ມີຫຍັງເລີຍ ນອກຈາກ ຄືບ່າວສະໂລເວົ້າຫັ້ນແຫຼະ ນອກຈາກຊິເຜົາຖ່ານລົງຖ່ານນີ້ກໍນ້ຳເບິດວ່າຊັ້ນ. ນ້ຳໃນໜອງນະ ມັນເບິດມັນແຫ້ງແລ້ວກໍເຮັດບໍ່ໄດ້. ຄັນຊິໄປຫາຢ່າງອື່ນນີ້ແຫ້ງແລ້ວເລີຍ ບໍ່ມີເລີຍ ບໍ່ມີທາງຫາແຖວນີ້. ຄັນຢູ່ແຖວບ້ານນັ້ນ ບ່ອນບ່າວລາວຢູ່ນີ້ ອັນນ່າ ມັນເປັນແຫຼ່ງເສດຖະກິດເນາະ ຫາເງິນໄດ້ຕະຫຼອດແລ້ງຕະຫຼອດຝົນ. ມີແລ້ວກໍໄປກໍທຳງານ ເຂົາກໍເອົາໄປ. ເຈົ້າຊິໄປບໍ່ເຮັດງານນັ້ນ ອັນນ່າ ບ່າວສະໂລເງິນເດືອນ 3 ລ້ານ? ງານຫຍັງ? ຄັນໄປກັບນ້ອງນີ້ ເອົານ້ອງແດງນີ້ໄປເຮັດນຳນີ້ ເປັນງານ ມັນມີເຕີມນ້ຳມັນ ເອີຍ ບໍ່ແມ່ນ ລ້າງລົດ ເຖົ້າແກ່ດຽວກັນນະ ລ້າງລົດ ແລ້ວກະສົ່ງນ້ຳກ້ອນ ແລ້ວກະໄປນຳວົງດົນຕີ. ໂດຍ. ເຖົ້າແກ່ດຽວກັນ ນີ້ ສາມຢ່າງນີ້ ເລືອກເອົາແລ້ວແຕ່ວ່າເຮົາຊິຕົກພະແນກໃດ ສົ່ງນ້ຳກ້ອນ ລ້າງລົດ ສົ່ງນ້ຳແຂງ ມັນຕື່ນແຕ່ເດິກເດີ. ແລ້ວກະໄປນຳວົງດົນຕີ. ງານມັນຊິໜັກແດ່ຈັກໜ້ອຍເດ້. ໄປນຳວົງດົນຕີນີ້ເພິ່ນຊິມີເງິນພິເສດໃຫ້ອີກ. ວົງດົນຕີຢູ່ນີ້ແຂວງຄຳມ່ວນນີ້ ບໍ່ໄດ້ໄກ. ເງິນເດືອນເລີ່ມຕົ້ນ 3 ລ້ານ ກິນຢູ່ນຳເພິ່ນ. ເພາະວ່າມັນໂອເຄເດ້ ເຂົາວ່າ. ຄັນວ່າເຈົ້າໄປກັບນ້ອງນີ້ ສອງຄົນກະ ແຮ່ງໄປ ໂອ້ຍ ໃຜຊິເບິ່ງຜູ້ເກີກນີ້ມັນຍາກ. ໃຫ້ພອນວິໄລເດ້ເບິ່ງ. ເອົາໄວ້ລາວ ແບບລາວຫັ້ນແຫຼະ ຄົນແນວນັ້ນ ໂອ້. ຄັນພອນວິໄລເບິ່ງກໍພໍດີເປັນນັ້ນ. ຄົນແນວນັ້ນ ຄົນບໍ່ເຕັມຫັ້ນນະ ໂອ້ ຄົນເຂົາຕີຄືນ ຕາຍຄືນ. ແຕ່ຂ້ອຍແຮ່ງຢາກໄປແລ້ວ ມັນບໍ່ຢາກໄປ. ນ້ຳກໍແຮ່ງລາວມາອາບໃຫ້ແລ້ວ ໂອ້ ແຮ່ງຍາກແລ້ວ. ວ່າມັນບໍ່ຢາກໄປ ເກງເຮົາຢາກໄປ. ພອນວິໄລກໍບໍ່ໄດ້ອາບນ້ຳໃຫ້ນ້ອງ. ໂອ້ຍ ບໍ່ໄດ້ອາບນ້ຳມາພຸ້ນ ໂອ້ຍ ຈົນດຳໝົດເລີຍ. ບັດຖາມມີແຕ່ວ່າອາບ. ເສື້ອກໍບໍ່ຊັກໃຫ້ ຂ້ອຍມາແຕ່ພຸ້ນ. ໂອ້ ຂ້ອຍວ່າເຮັດໄດ້ບໍ່ເບິ່ງນ້ອງເລີຍ. ເສື້ອກໍບໍ່ຊັກໃຫ້ນ້ອງ. ຍາກແລ້ວມັນຊິ ຍາກແລ້ວ ມັນຊິເຊົາ. ເບິ່ງຍັງມັນເປັນຕົມແລ້ວນີ້ ຍັງບໍ່ເຊົາ. ເຂົາໃຫ້ອາບ ໃຫ້ທຳຄວາມສະອາດ. ມັນເປັນໂລກຜິວໜັງນະ. ມັນບັດເບິ່ງຕິແຕ່ລະມື້ ແຂ້ງຂາລາຍຖ່າຍ ເປັນໝຶກ. ແມ່ນ ອັນນີ້ແມ່ນເລື່ອງຈິງພີ່ນ້ອງເອີຍ. ຕ້ອງເປັນອ້າຍຄົນດຽວແຫຼະທີ່ວ່າຊິໄດ້ເບິ່ງນ້ອງຫັ້ນນະ ຊິໄດ້ຄອຍປົນນິບັດ ຫຼືວ່າຄອຍແບບເບິ່ງນ້ອງເປັນກໍລະນີພິເສດຫັ້ນນະ. ໜຶ່ງມາເລື່ອງຄວາມສະອາດ ຕ້ອງຍົກໃຫ້ບ່າວສະໂລ. ຖ້າພອນວິໄລນີ້ ນາງອາດຈະວ່າ ຂະໜາດລູກນາງນີ້ຍັງເອົາບໍ່ຢູ່ແລ້ວ ຍັງເບິ່ງບໍ່ທົ່ວເຖິງແລ້ວຫັ້ນນະ. ແລະນັບພາສາຫຍັງຊິໃຫ້ມາແບບອາບນ້ຳໃຫ້ນ້ອງ ຊັກເສື້ອຜ້າໃຫ້ນ້ອງອີກຫັ້ນນະ. ຂະໜາດເສື້ອຜ້າລູກເຈົ້າຂອງນີ້ກໍຈັກຊັກຫຼືບໍ່ແລ້ວ ອັນພອນວິໄລນີ້ກໍດີ. ລາວຊັກໃຫ້ລູກຫຼານ. ຈັກຊັກຫຼືບໍ່ ຫຼືຈັກອາບນ້ຳໃຫ້ເຂົາຫຼືບໍ່. ຫາກລູກເພິ່ນນີ້ຊັກໃຫ້ເນາະ. ໂດຍ. ຫາກເວລາເວົ້າກັບບ່າວລາວນີ້ມີແຕ່ ຊັກອາບໃຫ້ ຊັກອາບຢ່າງດຽວ. ພີ້ບັດອ້າຍເວົ້າພີ້ມັນຕົງກັນຂ້າມ. ນີ້ແຫຼະຄືເຮັດໃຫ້ ສາເຫດທີ່ວ່າໃຫ້ບ່າວສະໂລນີ້ໄປເຮັດວຽກໄກນ້ອງບໍ່ໄດ້ເນາະ. ໂດຍ. ແບບວ່າຢາກໄປໄກໆຫັ້ນນະພີ່ນ້ອງເອີຍ ໄປຫາເຮັດເປັນຫຼັກເປັນແຫຼ່ງຫັ້ນນະ. ເຂົາບໍ່ມີທາງເລືອກພວກນີ້ ບໍ່ມີໂອກາດ ຊິວ່າໄປຈັ່ງຊັ້ນແຫຼະ ຂາດໂອກາດ ບໍ່ມີຕົ້ນທຶນແລ້ວກໍຂາດໂອກາດ. ໃຫ້ໝໍແດງໄປຜູ້ດຽວກໍບໍ່ໄດ້ອີກ. ໂອ້ຍ ມັນຊິໄປໃສໄດ້ ໃຫ້ລາວໄປຜູ້ດຽວ ຢ້ານມັນຫຼົງທາງຈັກໜ້ອຍ. ຫຼົງຢ່າງດຽວ ມັນຊິບໍ່ສົນໃຈນຳໃຜອີກ ເບິ່ງຄົນນີ້ ບໍ່ຮູ້ຈັກຮັດສັງນະ. ໃຜແດ່ຍັງເປັນຢູ່ດຽວນີ້ ຍັງຄັນຢູ່ນີ້? ຜູ້ເກີກ. ໝໍກຶກໜັກກວ່າໝູ່ຕອນນີ້ນະ. ນີ້ຜູ້ແດງກໍຍັງຄັນ. ອໍ ໄອ້ລູກອັນນີ້ເດ້ຊະ ນາງພອນວິໄລນີ້ເດ້ ໄຄແດ່ເບິດແລ້ວບໍ່? ໄຄແດ່. ບັກປອງນີ້ໄຄບໍ່? ໄຄແລ້ວ ລາວຈັກມັນໄປໃສເຊົ້ານີ້ ມັນໄປແລ້ວ ມັນບໍ່ຢູ່ບັກນະ ມັນບໍ່ຢູ່ ມັນໄປເລື້ອຍໆແຫຼະ. ຕອນນີ້ຊິໜັກແຕ່ຊຸມເຈົ້າ ເສື້ອຜ້າໜ້າແພຄືກັນແຫຼະ ບ່ອນຢູ່ບ່ອນນອນນະ ຕ້ອງຊັກຕ້ອງຕາກ ຄື FC ເພິ່ນແນະນຳແລ້ວວ່າ ຕົ້ມນ້ຳຮ້ອນລວກພຸ້ນ. FC ຍັງໝໍກໍແນະນຳບອກ ໝໍກໍແນະນຳຄືກັນ ໝໍກໍບອກ ຕົ້ມນ້ຳຮ້ອນລວກພຸ້ນ ຜ້າຫົ່ມຜ້າຮອງ ບ່ອນຢູ່ບ່ອນນອນ ຂ້າເຊື້ອໂລກ ໂດຍ ຄັນຊັ້ນມັນກໍ ມັນບໍ່ເບິດຈັກເທື່ອ ອີ່ຫຼີໃນໂລກອັນນີ້ ຈັກຍາມໃດມັນຈັ່ງຊິຂາດຊິຫາຍ ຍາມໃດມັນຊິດີ ຄັນເປັນໜັກໆແລ້ວກໍ ຂ້ອຍກໍຮອດບໍ່ກ້າເຂົ້າມາພຸ້ນແຫຼະ ບ່າວສາໂລເອີຍ ໂດຍ ຂ້ອຍກໍຢ້ານຄືກັນ ຄືແມ່ນາງນ້ອຍເພິ່ນກໍເວົ້າຄືກັນແຫຼະ ຄັນວ່າບອກເຂົາແລ້ວ ເຂົາບໍ່ປະຕິບັດ ເຂົາບໍ່ເຮັດ ຊິບໍ່ໄດ້ໄປຫາເຂົາ ຊິບໍ່ໄດ້ຊ່ອຍລາວວ່າ ໃຫ້ເວົ້າແນວນັ້ນໂລດ. ເຫັນບໍ່ ເຂົາລັງກຽດຊຸມເຈົ້າເດ້ ຮ້ານຕັດຜົມນະເດ້ ເຮົາໄປເວົ້າໃຫ້ເຂົາຟັງວ່າເຮົາເປັນນັ້ນເປັນນີ້ ເຂົາກໍລັງກຽດ ເຂົາຢ້ານຕິດຫັ້ນນະ ໃຜຊິບໍ່ຢ້ານ ໂລກມັນຕິດຕໍ່ເດ້ຊະ ຕິດຕໍ່ກໍມັນກໍຢູ່ນຳເຂົາບໍ່ດົນດອກ ເພາະວ່າເຂົາເປັນຄົນແບບວ່າຮັກສາຄວາມສະອາດຫັ້ນນະ ບາງທີເຂົາກັບໄປ ເຂົາລ້າງມື ຊັກເສື້ອຜ້ານັ້ນນີ້ ມັນກໍເບິດແຫຼະ ໂລກມັນກໍຫາຍໄປແຫຼະ ກິນຢົງກິນຢານັ້ນນີ້ ຄືຊຸມເຈົ້າບັດ ສົມມຸດວ່າຜູ້ໜຶ່ງສະອາດ ບັດຜູ້ໜຶ່ງບໍ່ສະອາດຫັ້ນນະ ມັນຢູ່ນຳກັນຢູ່ ເກືອກເກືອກັນຢູ່ຫັ້ນຢູ່ ມັນລະບໍ່ໄປທາງໃດ ສົມມຸດໝໍນີ້ເຊົາ ໝໍນີ້ບັດຍັງບໍ່ເຊົາ ມັນກໍຕິດກັນຢູ່ຫັ້ນ ເຮົາໃຊ້ຊີວິດຢູ່ນຳກັນເດ້ຊະ ແມ່ນບໍ່? ໂດຍ ເຂົາເວົ້າແມ່ນບໍ່? ນີ້ແຫຼະ ນີ້ຄືນ້ອງນີ້ ຄືນ້ອງພອນວິໄລນີ້ ຈັກໜ້ອຍຊິບໍ່ຢາກໃຫ້ຮອດນ້ອງຂຶ້ນໄປເທິງເຮືອນພຸ້ນເດ້ນີ້ ຢ້ານຕິດ ມັນເປັນແນວນັ້ນເດ້ ເຫັນບໍ່ ຕອນນັ້ນກໍວ່າ ນ້ອງ ຕັ້ງແຕ່ເປັນນຳກັນກໍຍັງຢ້ານຕິດ ນ້ອງແດງນີ້ຢາກຂຶ້ນໄປນີ້ ເອື້ອຍກໍຍັງບໍ່ຢາກໃຫ້ຂຶ້ນແຫຼະ ຢ້ານຕິດ ຢ້ານຕິດ ແບບຢາກຂຶ້ນໄປນອນໄປຫຍັງຫັ້ນນະ ຢ້ານຕິດເພິ່ນວ່າ ຮູ້ຈັກຢ້ານຄືຫຍັງນີ້ເດ້ ເພິ່ນນະກໍດີ ພວກຢາທົງຢາທານະເບິດແລ້ວບໍ່? ຍັງ ສະບູເດ້ ເວລາອາບນ້ຳໃຊ້ຢູ່ບໍ່? ໂດຍ ທີ່ເພິ່ນໃຫ້ມານະ ອາບມາບໍ່ໄດ້ກໍຄືວ່າເປັນຫຼາຍຫຼອດ ແມ່ນ ຄຣີມອັນທານັ້ນນະ ພາກັນທາ ທາໃຫ້ນ້ອງ ວ່າກຶມັນທາບໍ່ເປັນດອກ ເຮົາຕ້ອງເປັນຜູ້ທາໃຫ້ມັນ ໝໍກໍຕ້ອງບອກຫັ້ນແຫຼະ ທາກໍຕ້ອງອາບນ້ຳ ອາບນ້ຳຖູ ຫົວມັນສະອາດກໍຈັ່ງມາທາ ຖ້າບໍ່ອາບນ້ຳທາຊື່ມັນບໍ່ມີປະໂຫຍດ ເອົາງ່າຍໆ ຊາວກຶກນີ້ຕ້ອງທາຍາມມື້ແລງ ອາບນ້ຳໃຫ້ມັນແລ້ວຈັ່ງທາ. ຄົນບັດ ຄົນແນວນັ້ນຊ້ຳ ພີ່ນ້ອງເອີຍ. ບໍ່ເຫັນນ້ອງແດງຊ້ຳເນາະ ມື້ນີ້ບໍ່ລົງມາຊ້ຳ. ຄົນມັນຢູ່ຄົນໃດ ເຊັງແມ່ນາງດາວ ໄວບືນກະເຊັງແມ່ ເຊັງພຸ້ນນະ. ເຊັງໄວໆ ຢູ່ຄົນໃດກໍດີ. ມາເດີ ມາເດີ ເຊັງໄວ. ລົງມາ ແມ່ຊິຝາກເງິນມາໃຫ້ຢູ່ເດ້ນີ້ ວັນຈັນເພິ່ນຊິຝາກເງິນມາເພິ່ນ. ວັນຈັນເນາະ ປະ. ເຊັງ. ເອົາມາເບິ່ງດູ ຫາເງິນນະ ເຫຼືອເທົ່າໃດ. ວັນຈັນນີ້ໄດ໋ ເພິ່ນວ່າ ຝາກບອກແດ່ເດີ ເພິ່ນວ່າ. ເຊັງໄວ ເນາະ ປະ ອາໂກ ນຸກຸໄນກໍດີ ເຊັງປະໄນກໍຕີອອ. ຄັນເວົ້າຍາກລະເພິ່ນບໍ່ຝາກມາໃຫ້ເດີ ບາດນີ້ເດີ. ຍາກຄົນແນວນັ້ນກໍອື່ນກໍດີ. ເວົ້າຍາກລະເພິ່ນບໍ່ຝາກມາໃຫ້ ເພິ່ນບໍ່ຊ່ອຍເລີຍເດີ ແດງ. ມັນເປັນຫຍັງເນາະ? ຈັກ. ໝໍນີ້ກໍເປັນຄົນເກັບກົດຢູ່ບໍ່ຈັກ. ມັນຢ້ານເຈົ້າອີກ ມັນເງິນມັນໝົດແລ້ວ. ລົງມາ ເສື້ອໂຕນີ້ແຕ່ມື້ນະຜູ້ ເສື້ອກັບສົ້ງນີ້. ດຽວວ່າແຕ່ມື້ນັ້ນລະ ແຕ່ມື້ໄປຫາໝໍ ເຂົາເຈົ້າ ແມ່ນ ໄປສີດຢາ. ຍັງຄັນຢູ່ບໍ່? ຍັງມານັ່ງນຳອ້າຍນີ້ ຍັງຄັນຢູ່ບໍ່ດຽວນີ້? ອາບຢູ່ນ້ຳນະ ສາຢູ່ບໍ່ຫົວນະ? ໂດຍດີ. ໂດຍ. ສະບາຍດີປ້າລຸງດູຫາ. ສະບາຍດີປ້າລຸງ. ຕາຕີອອນີ້ປະກອງປະກອງຮະ ຕີດັງຮະນັ້ນເອີ ໂຕນຮຽນໂຕນດັງ. ຍັງຄັນຢູ່ບໍ່? ບໍ່ໄດ້ຄັນ. ບໍ່ໄດ້ຄັນ. ຄືໄອແທ້ຊະ ເປັນຫຍັງຈັ່ງໄອ? ບໍ່ແມ່ນເປັນໂລກປອດແລ້ວບໍ່ຈັກນີ້ ສູບຢາຫຼາຍບໍ່? ໂດຍ. ກິນເບິດແລ້ວບໍ່ນາຍໝາກຂາມນະ? ເບິດແລ້ວ ເບິດແລ້ວ ຂອງມັກ ນາຍໝາກຂາມໄປສອງຖົງກໍບໍ່ຍັງ. ເຈົ້າວ່າກິນນາຍໝາກຂາມຫຼາຍບໍ່ຈັກ ມັນຈັ່ງໄອ ເບາະ ຢາດີໄອຊ້ຳເຂົາວ່າ. ເບິ່ງເອົາເດີແມ່ ກໍດີ ນີ້ລູກຊາຍລົງມາແລ້ວ ແຂນກໍຍັງສ່ຳສອງນິ້ວນີ້ ບັດມາໃສ່ເສື້ອນ້ອຍໆ ມັນແຮ່ງຄືຈ່ອຍເຂົ້າໄປບາດນີ້ ໃສ່ເສື້ອຮັດຫຸ່ນເດ້. ຕາຍ ຄືຄົນບໍ່ໄດ້ນອນ. ໄດ້ນອນຢູ່ບໍ່ກາງຄືນ? ນອນ. ນອນຈັກໂມງອະແຕ່ລະມື້? ເຈົ້າວ່າກາງຄືນພາກັນເລາະຢູ່ບໍ່ຈັກນີ້? ບໍ່ໄດ້ເລາະ ນອນຢູ່. ນອນບໍ່? ຢ້ານວ່າໄປຫຼິ້ນນຳໝູ່ ບໍ່ຫຼັບກໍບໍ່ຈັກນຳມັນ. ນີ້ໆ ຢ່າໄປຫຼິ້ນນຳໝູ່ມື້ນີ້ ທີ່ວ່າໄປກັບເຂົາກອງຫຍັງ. ເບິ່ງແລ້ວ ບໍ່ໄດ້ໄປເນາະໝໍນີ້. ໂດຍ ມັນບໍ່ໄດ້ໄປ ບໍ່ເຄີຍໄປ ມັນບໍ່ເຄີຍຕິດໝູ່. ຄັນໄປກໍໄປກັບຜູ້ນີ້ເນາະ. ໂດຍ. ໄປຫາຢູ່ຫາກິນກໍດີ ໄປກັບນ້ອງມິກ. ຂີ້ຫີນເຖີມັນຫົວແຂນ ມັນຄືຊິເປື່ອຍໂລດ ເນາະ. ມັນຮ້ອນແນວນີ້ ຄືຊິ ຫົວເປື່ອຍໂລດເລີຍ. ຈິງໝໍນີ້ຊິເປັນຄົນຂາວໄດ໋ໝໍນີ້ ຄັນວ່າມັນດູແລເຈົ້າຂອງແດ່ ແບບນ້ອງແດງນີ້ຊິເປັນຄົນຂາວ. ນີ້ແຕ່ມັນໄປອາບນ້ຳຫົກອອກແລ້ວ ເພາະວ່າເຊື້ອໂລກມັນໄປນຳເລືອດໂລດ. ໄປເວົ້າແນວໃດວ່າເງິນນະ ອ້າຍເອົາໄປເບິດ ບໍ່ແດງ ອ້າຍວ່າບໍ່ໄດ້ເອົາ ເອົາເງິນ 10,000 ໜຶ່ງວ່າຊັ້ນ ນ້ອງໃຫ້ໄປຊື້ຢາສູບ ເອົາໄປເຮັດຫຍັງຊະເງິນນະ? ບໍ່ເຫຼືອຈັກກີບເລີຍບໍ່ດຽວນີ້? ໂດຍ ມັນໄດ້ເດ. ບໍ່ມີເລີຍບໍ່ເງິນໃນຖົງສົງນະ? ມາແລ້ວ ເບິດຄັກອີ່ຫຼີ ບໍ່ມີເງິນຕິດໂຕເລີຍບາດນີ້. ເບິດຄັກ ຂີ້ຊີກໍຫາບໍ່ໄດ້ ໄຂ່ມົດແດງກໍບໍ່ມີ. ເຄີຍບໍ່ໄປແຍ່ໄຂ່ມົດແດງຂາຍ? ບໍ່ເຄີຍເນາະ ໝໍນີ້ມີແຕ່ໄປຫາຂີ້ຊີເນາະ. ມີແຕ່ໄປຫາຂີ້ຊີ. ຜູ້ອ້າຍເດ້ ສະມີເງິນຕິດໂຕເທົ່າໃດດຽວນີ້? ຍັງ 300,000. ຍັງຢູ່ເນາະ. ໂດຍ. ນີ້ ອ້າຍກໍຍັງມີຢູ່ ບັດນ້ອງວ່າເບິດເລີຍ. ຂະໜາດອ້າຍໄປເຂົ້ານ້ຳເຂົ້າໃນ ເຂົ້ານາແຊງ ນ້ອງຜູ້ຢູ່ໃນເຮືອນລະເບິດແຫຼະເງິນ. ໃຊ້ເປັນແທ້ນ້ອງແດງ. ໃຫ້ໝູ່ຢືມນຳຊະບໍ່? ບໍ່ແດງ. ໝູ່ໃຫ້ຊື້ຢາສູບກໍໄປຊື້. ເຈົ້າວ່າໝູ່ເຫັນວ່າມີເງິນບໍ່ຈັກ ຫຼືບາງທີຈົກເງິນໃຫ້ໝູ່ເບິ່ງ ເອົາມາ ມາ ກູຊິໄປຊື້ເອງ ຈັ່ງຊັ້ນຈັ່ງຊີ້. ຕົວະບໍ່ວ່າໃບນັ້ນໃບນີ້ບາດນີ້ ເອົາມາໃຫ້ຊະ. ສົມມຸດເອົາໄປ 100,000 ເອົາມາໃຫ້ຄືນຊະຈັກ 10 20 ພັນນີ້. ເວົ້າບໍ່ໄດ້ເດ້ ຄົນບໍ່ຮູ້ ບໍ່ຮູ້ຈັກເງິນ ບໍ່ມີຄວາມຮູ້ຫັ້ນນະ. ກິນແລ້ວບໍ່ເຂົ້າເຊົ້ານະ? ບໍ່ແດງ. ໂດຍ. ໂດຍ. ແມ່ນຄືຕາຂຽວໃສ່ອ້າຍແທ້ ເປັນຕາ ຄືວ່າຢາກຮ້າຍອ້າຍແຮງແທ້ດຽວນີ້. ບໍ່ ຢາກຮ້າຍອ້າຍບໍ່? ເບິ່ງຄືເລ່ຕາໃສ່ອ້າຍ. ເລືອດໄປເລືອດມາ. ພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ເດ້ ຢາກນອນແຫຼະ ແບບ ຈະວ່າແບບ ບໍ່ແມ່ນມັນແດດແລ້ວ ມັນຢູ່ແຕ່ໃນເຮືອນແລ້ວ ອອກມາຖືກແສງແດດແລ້ວ ມັນເຮັດໃຫ້ຕາເຮົາແບບ ບໍ່ຢາກສູ້ແສງຫັ້ນນະ ມັນຢາກເບື່ອໆ ເບື່ອໆ ເຂົານັ້ນນີ້ ແມ່ນບໍ່ນ້ອງແດງ? ໂດຍ. ໂດຍ. ເບິ່ງກ້ອງກໍໄດ້ ບໍ່ຕ້ອງຢ້ານດອກ ມັນບໍ່ຄົບດອກກ້ອງເດີ ມັນບໍ່ກັດເດ້. ໄປບໍ່ ຊິພາໄປບ້ານນາຮັ່ງມີ ເອົາໄປປ່ອຍໄວ້ບ້ານນາຮັ່ງມີ. ໂດຍ. ເຄີຍໄປຢູ່ບໍ່? ບ້ານນາຮັ່ງມີ ບ້ານນາຮັ່ງມີ ບໍ່ແມ່ນບ້ານນາຮັ່ງມີ ບ້ານນາຮັ່ງມີ. ບ່າວສະໂລຮູ້ຈັກບໍ່ ບ້ານນາຮັ່ງມີ? ບໍ່ຮູ້ຈັກ. ອັນເລີຍ ບໍ່ເຄີຍໄປ. ຖາມນາງແດງກໍບໍ່ຮູ້. ອັນເລີຍ ເຂົາຄືບໍ່ຮູ້ເນາະ ແຖວນີ້ ແທ້ໃກ້ໆກັນ. ແຕ່ວ່າເຂົາເອີ້ນວ່າບ້ານນັ້ນບ້ານໜຶ່ງ ບາງກໍເອີ້ນອີກບ້ານໜຶ່ງ ເຈົ້າ. ບໍ່ ມັນມີຊື່ປ້າຍມັນຢູ່. ຈະເຫັນໃຊ່ບໍ່? ມັນໜ້າຮັ່ງມີ ຮະ ພີ່ນ້ອງເອີຍເນາະ. ແຕ່ວ່າເຈົ້າບໍ່ໄດ້ໄປຂຶ້ນເຮືອນນຳເຂົາບໍ່? ເຮືອນຢູ່ໃສ? ນີ້ແຫຼະນີ້ ງານນີ້. ບໍ່ໄດ້ໄປ. ບໍ່ໄດ້ໄປ. ເຂົາບໍ່ຮອດບໍ່? ໂດຍ ຮອດເລີຍ ໄປເລີຍ ຊອຍປະແຕ່ເຊົ້າເລີຍ ໄປເລີຍ. ນ້ອງເລີຍຊອຍ. ນ້ອງສາວໄປບໍ່? ໂດຍ. ຝາກເປັນກຳລັງໃຈແດ່ເດີພີ່ນ້ອງເອີຍເນາະ ຜູ້ໃດເຂົ້າເບິ່ງມາຊົມ. ລືມຖາມວ່າເຂົ້ານະຍັງເຫຼືອຢູ່ບໍ່ ເຂົ້າສານນະ ສອງກະສອບມື້ນະເບິດແລ້ວບໍ່ ຫຼືຍັງຢູ່? ຍັງຈັກສອບອັນນີ້? ຍັງສອບໜຶ່ງ. ຍັງເຫຼືອສອບໜຶ່ງ ກິນນຳກັນຕິ? ໂດຍ. ເຂົ້ານ້ຳນີ້ ເຂົ້າໜຶ້ງກິນໃຜກິນມັນບໍ່? ກິນນຳກັນນັ້ນແຫຼະ. ອໍ ເອື້ອຍໜຶ້ງແຫຼະກິນນຳເອື້ອຍແບບນີ້ບໍ່ ພວກນີ້ນະ? ໂດຍ. ເວລາເຈົ້າບໍ່ຢູ່ຫັ້ນນະ. ໂດຍ. ເພາະວ່າມີ FC ເພິ່ນຖາມວ່າ ນ້ອງແດງນີ້ໜຶ້ງກິນສອງຄົນບໍ່ກັບອ້າຍຫັ້ນນະ ພອນວິໄລກໍໜຶ້ງກິນຕ່າງຫາກບໍ່ກັບລູກແບບນີ້ຫັ້ນນະ. ຢ້ານວ່າແນວນັ້ນ ຢ້ານວ່າເຂົາແຍກກັນ. ອໍ ໜຶ້ງກິນນຳກັນເນາະ. ໂດຍ. ແຕ່ຄວາມກິນເດ້ສະນ້ອງແດງ ຫາກິນໃຜກິນມັນບໍ່? ບໍ່ແດງ ຫາກິນໃຜກິນມັນບໍ່ ຫຼືວ່າກິນນຳກັນ? ໂດຍ. ອ້າວ ໂດຍ. ໂດຍຄືຫຍັງ? ໂດຍກໍຄືກິນໃຜກິນມັນ ໃຜຫາໄດ້ກໍກິນ ໃຜຫາບໍ່ໄດ້ກໍອົດ. ອົດວ່າຊັ້ນນະ. ກໍຕາມນັ້ນແຫຼະພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແລ້ວ. ຂອບຄຸນ FC ເດີ ຝາກກົດໄລກົດແຊກົດຕິດຕາມພີ່ນ້ອງເອີຍ. EP ຕໍ່ໄປກໍຊິພຸ້ນແຫຼະ ຖ້າເບິ່ງຖ້າຊົມວ່າຊິໄປຫາຜູ້ໃດ ໄປຮອດໃສ ວ່າຊິໄປບ້ານທົ່ງກວ້າງໄດ໋ມື້ນີ້. ບໍ່ໄປນຳບໍ່? ບໍ່ໄດ້ໄປເລີຍ. ບໍ່ໄດ້ໄປເນາະ ຢູ່ນຳນ້ອງເນາະ. ໂດຍ. ເອົາ ສະບາຍດີ ສະບາຍດີ. ສະບາຍດີ. ໂດຍ ສະບາຍດີນ້ອງແດງ. ສະບາຍດີ FC. ໂດຍ. ມີເງິນຕໍ່ໄປ. ໂດຍ ໂດຍ ຢູ່ດີມີແຮງຊຸມເຈົ້າກໍດີ. ໃຫ້ມີຄວາມສຸກຄວາມຈະເລີນຕໍ່ໄປເດີ ຮອດເຮືອນຮອດຊານ ສາທຸ. ສາທຸ. ນ້ອງແດງໄປບໍ່ ໄປເຮັດວຽກ ໄປສົ່ງນ້ຳກ້ອນ ໄປບໍ່? ໄປບໍ່? ໄປນຳວົງດົນຕີຊະ ໄປບໍ່? ບໍ່ໄດ້. ໄປເປັນຄອນວອຍໃຫ້ເຂົາ ເກັບຂອງ. ໄປປານໃດ ໄປລູກ. ໃຫ້ອ້າຍຢູ່ເບິ່ງນ້ອງເດ້ ໂຕກໍໄປບາດນີ້. ໂດຍ ໂດຍແມ່. ພໍແຮງແລ້ວເນາະ ຊິປົບ ໄປບັດຊິລັກມາອີກແລ້ວ. ໂອ້ ມາຈັກຊິໄປທາງໃດແລ້ວ ບ້ານເຈົ້າຂອງບໍ່ຮູ້ຊ້ຳນະ. ໂອເຄເດີພີ່ນ້ອງເດີ ຕາມນັ້ນແຫຼະເນາະ. ສະບາຍດີ ສະບາຍ.